ສະບາຍດີທຸກຄົນ, ມື້ນີ້ເຮົາຊິພາກັນໄປເບິ່ງນ້ຳນອງເນາະ ຢູ່ທີ່ທົ່ງໄຮ່ທົ່ງນາເຮົາ ແລ້ວກະມີສາຍແມ່ນ້ຳນ້ອຍໆຢູ່ທາງນັ້ນ ເພາະວ່າຝົນຕົກແຮງ, ຕອນນີ້ຝົນມັນກຳລັງເຊົາແລ້ວ ແລ້ວກະຟ້າກະເລີ່ມແຈ້ງສະຫວ່າງແລ້ວ. ໄປ ເຮົານຳມາເລີຍ ໄປເບິ່ງນ້ຳນອງວ່າຊິເປັນແນວໃດແດ່ຢູ່ທີ່ບ້ານເຮົາເນາະ. ໄປ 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 ໄປ. ໂອເຄທຸກຄົນ, ຕອນນີ້ເຮົາໄດ້ມາເຫັນນ້ຳນອງແລ້ວເນາະ, ເຊິ່ງວ່າມັນໄຫຼມາຕັ້ງແຕ່ທາງພູໜ່ວຍນັ້ນເນາະ, ເພາະວ່າຝົນມັນເຮົາກໍຕົກ ແລ້ວບາດນີ້ມັນກໍເລີຍເຮັດໃຫ້ເກີດນ້ຳ ເອີ້ນວ່ານ້ຳປ່າເນາະ, ແຕ່ວ່າມັນກໍບໍ່ຢາກໃສປານໃດນ້ຳ ເພາະວ່າມັນເປັນນ້ຳປ່າ ແຕ່ມັນຜ່ານເອີ້ນວ່າຂີ້ຕົມ ຂີ້ຝຸ່ນມາຫຼາຍ. ໂອເຄ ທຸກຄົນເບິ່ງເນາະ ເປັນແນວໃດ, ແຕ່ວ່າຄັນເຮົາມີແຫນີ້ມາເອົາປານີ້ໄດ້ໃດ ເນື່ອງຈາກວ່າເຮົາບໍ່ທັນມີແຫເນາະ. ມີແຕ່ວ່າໃຫ້ເບິ່ງຕາມນີ້ເລີຍ ເບິ່ງທາງນັ້ນເບິ່ງ ທາງນັ້ນເລີຍເດີ. ອັນນີ້ແມ່ນນ້ຳໄຫຼມາແຕ່ທາງພູເນາະ ຈາກພູ ເພາະວ່າຝົນມັນຕົກຮຽບຮ້ອຍແລ້ວ ກໍໄດ້ເຮັດໃຫ້ເກີດຂົວ ຂົວບ່ອນນັ້ນກໍຖືກນ້ຳຖ້ວມ. ຕອນນີ້ຄົນກໍມາເບິ່ງນ້ຳຢູ່ເນາະ. ຕອນນີ້ກໍມີທັງປະຊາຊົນເພິ່ນໄດ້ເຂົ້າມາເບິ່ງຊົມວິວນ້ຳນອງເນາະ ເພາະວ່າມັນໄດ້ເຮັດໃຫ້ຂົວເຂົາຂາດ. ບໍ່ຮູ້ວ່າມັນເປັນຫຍັງຈັ່ງຂາດ ເພາະວ່ານ້ຳມັນແຮງເດ້. ເພາະທີ່ຈິງນະ ມີຂົວຢູ່ບ່ອນຫັ້ນນະ ມັນຖ້ວມເລີຍ. ເຂົາກໍເລີຍມາສັງເກດເບິ່ງສະຖານະການເນາະ. ເອົາ ຕອນນີ້ເຮົາຊິໄປເບິ່ງເດ້ວ່າເຂົາມາເບິ່ງຫຍັງແດ່ຢູ່ຫັ້ນ ມັນເປັນແນວໃດແດ່. ຖ່າຍໄວ້ຢູ່ ຖ່າຍໄວ້ຢູ່. ອັບເດດສະຖານະການຈາກບ້ານພຽງ ເມືອງຊຳເໜືອ ແຂວງຫົວພັນເນາະ. ນະປັດຈຸບັນນີ້ ຝົນໄດ້ຕົກລົງແຮງຫຼາຍ ເຊິ່ງວ່າກໍ່ໃຫ້ເກີດນ້ຳໄຫຼຄະນອງ. ອັນນີ້ແມ່ນຫົນທາງເນາະ ຂ້າມໄປບ້ານນາຕາງ ເຊິ່ງວ່າຕິດກັບບ້ານພຽງເນາະ. ກະປັດຈຸບັນນີ້ເສັ້ນທາງກະໄປບໍ່ໄດ້ ເພາະເນື່ອງຈາກວ່າມີກໍໄມ້ໄຜ່ ແລະ ຕົ້ນໄມ້ຕ່າງໆເນາະ ໄດ້ຖືກນ້ຳພັດເຂົ້າມາຕັນທາງ ເລີຍໄປບໍ່ໄດ້. ສຳລັບໃຜທີ່ທ່ຽວທາງນີ້ກະບໍ່ແນະນຳເນາະ ສຳລັບຄົນທີ່ກຳລັງຈະເດີນທາງມາເນາະ. ໄປເດີທຸກຄົນເດີ. ຕອນນີ້ກໍຊິກັບເລີຍເນາະ ເພາະວ່າມັນນ້ຳໄຫຼບໍ່ເຊົາຈັກເທື່ອ ເລີຍຊິອອກເມືອເລີຍແລ້ວບັດນີ້. ຕອນນີ້ຝົນກໍຍັງໄຫຼລິນຢູ່ເນາະ ຫຼັງຈາກເຮົາໄປເບິ່ງນ້ຳໄຫຼຄະນອງແລ້ວ ແຕ່ວ່າກໍບໍ່ເປັນຫຍັງ ເພາະວ່າບ້ານເຮົາມັນຕິດຢູ່ກັບພູຜາປ່າໄມ້ເນາະ ມັນກະຝົນຕົກຕະຫຼອດ ກະເປັນຈັ່ງຊີ້ແຫຼະທຸກມື້ ກະຖືວ່າເປັນ ເຂົາເອີ້ນວ່າອາກາດກະສົດ ເປັນທຳມະຊາດດີເນາະ. ເຮືອນເຮົາຕ່າງໆ ກະຢູ່ທີ່ພູຜາປ່າໄມ້ເຮົານີ້ແຫຼະ ກິນຢູ່ຕາມທຳມະຊາດ ຕົກແດ່ ບໍ່ຕົກແດ່ ກະບໍ່ເປັນຫຍັງ ຢູ່ທີ່ບ້ານນອກເຮົາກະແນວນີ້ແຫຼະ. ອັນນີ້ແມ່ນບ້ານເຮົາເອງເນາະ ຝົນກໍຍັງໄຫຼລິນຢູ່ ທຳມະຊາດຫຼາຍເນາະ ຢູ່ຕາມພູຕາມຜາ ກິນຢູ່ຕາມທຳມະຊາດ. ນະ ເບິ່ງວິວທາງນີ້ກ່ອນ ຫຼັງໄປພຸ້ນກໍຊິແມ່ນທົ່ງໄຮ່ທົ່ງນາ ອັນນີ້ແມ່ນເລົ້າເຂົ້າ ທົ່ງໄຮ່ທົ່ງນາທີ່ວ່ານ້ຳຄະນອງເນາະ.